ສະບາຍດີພີ່ນ້ອງເນາະ ທັງເໜືອທັງໃຕ້ ທັງໃກ້ທັງໄກ ກັບກ້າວເຂົ້າມາສູ່ລາຍການເນາະ ຊ່ວງບ່າຍຄາຍຄຽດເນາະ. ບ້ານເມືອງເຮົາດຽວນີ້ເນາະ ຢູ່ທົ່ງໄຮ່ທົ່ງນາຄືເກົ່າເນາະ ຢູ່ໃນປ່າໄຜ່ນີ້ລະພີ່ນ້ອງເອີຍເນາະ. ແຖວນີ້ກໍເຢັນແດ່. ມື້ນີ້ໄປເລາະໝົດມື້ ແຕ່ກະບໍ່ໄດ້ຫຍັງຫຼາຍໃດ໋ພີ່ນ້ອງເອີຍ ໄດ້ພະດ້າມອົງໜຶ່ງນະເນາະ ນີ້ ໄດ້ມາ ບໍ່ແມ່ນພະອັນອື່ນດອກ ພະຫຼວງພໍ່ໝູນນີ້ ຫຼວງປູ່ໝູນ ເຫັນບໍ່ ຫຼວງປູ່ໝູນ ຄົມ ເຫັນບໍ່ພີ່ນ້ອງເນາະ ຫຼຽນແທ້ຄົມ ແມ່ນບໍ່ ມີເສັ້ນຜົມເສັ້ນເກສາ ນີ້ຫຼຽນ ພະນີ້ເປັນພະດວງເສດຖີຫຼວງປູ່ໝູນເນາະ ເຫັນບໍ່ພີ່ນ້ອງເນາະ ເບິ່ງນຳກັນຈົບດີນີ້ ລຸ້ນນີ້ເປັນພະເນື້ອຜົງເນາະພີ່ນ້ອງເນາະ ວັດປ່າໜອງແຫຼມແມ່ນບໍ່ ອັນນີ້ແມ່ນເປັນພະດວງເສດຖີນະ ເຂົາເອີ້ນພະດວງເສດຖີມະຫາລາບເນາະ. ນີ້ໆໆ ເບິ່ງນຳກັນເນາະ ຂອງແທ້ກັບຂອງທົ່ວໄປຕ່າງແນວໃດພີ່ນ້ອງເອີຍ ຕ່າງແນວໃດເນາະ. ອັນນີ້ມັນແຈ້ງເດ້ ເຫັນບໍ່ພີ່ນ້ອງເນາະ ມັນອາດຈະບໍ່ຄົມ ເຫັນບໍ່ ເຫັນຕົວຈິງແລ້ວເນາະ. ພະນີ້ໄດ້ດົນມາແລ້ວບໍ່ລະ ຫຼວງປູ່ໝູນນີ້ ດົນແລ້ວບໍ່ ໄດ້ມາຄາວໃດ ໄປທຳງານບໍ່? ທຳງານມາ ໄດ້ຢູ່ບ້ານ ຢູ່ປະເທດລາວບໍ່ ຫຼືວ່າໄດ້ຢູ່ໄທນີ້ນະ? ຢູ່ໄທແຫຼະ ໄດ້ຢູ່ໄທ ພະດວງເສດຖີ ໄປໄດ້ມາແນວໃດ? ໄປງານວັດບໍ່ ຫຼືວ່າໄປເຊົ່າ? ງານວັດ ງານວັດເຂົາເຈົ້າເຮັດແນວໃດນີ້ ຈຶ່ງໄດ້ມາ? ໂອ້ ບໍ່ ກ່ອນຈະໄດ້ມານີ້ນະ ເຮັດບຸນເຮັດທານວັດ ໄດ້ຫຼາຍອົງຫຼາຍເດ້ບໍ່ ຕະກີ້ນີ້ ພະລຸ້ນນີ້? ບໍ່ຫຼາຍດອກ ນັບອົງ ໝູ່ຄູ່ກໍໄດ້ຢູ່ບໍ່? ໄດ້ນຳຢູ່ບໍ່ ໝູ່ຄູ່ ໝູ່ຄູ່ໄປນຳດຽວ? ບໍ່ ວ່າມັນມີໝູ່ຄູ່ໄດ້ນຳໄປນຳຫຼາຍຄົນລະ ຂໍນຳເຊົ່ານຳເຂົາອີກຫັ້ນນະ ຫຼວງປູ່ໝູນ ບຸນບໍ່ເຖິງບໍ່ໄດ້ ມັນຄວາມເຊື່ອຂອງໃຜຂອງມັນ ມີອົງດຽວນີ້ບໍ່? ອົງດຽວ ອົງດຽວ ວ່າບັກແຊະເມືອເອົານະ ມັນເປັນພະແນວໃດ? ພະແພງ ພະແພງບໍ່? ພະແພງເປັນພະກຸໄດ໋ເນາະ ຮະ? ເປັນພະກຸເນາະ ກຸຫຍັງ? ພະແພງນະ ກຸນາດູນແມ່ນລະ ພະກຸນາດູນ ເປັນພວກພະແພງພະຫຍັງ ນີ້ແຫຼະພີ່ນ້ອງເນາະ ອົງນີ້ເອົາຂຶ້ນຄໍເລີຍເນາະ ເບິ່ງເຂົາເຈົ້າຊິເວົ້າແພງແທ້ໃດເນາະ ແຕ່ຂ້າພະເຈົ້າເວົ້າເສີ ລາຄາແບບການບູຊານີ້ ອີງຕາມຄວາມເຫັນດີ ເຫັນອົກເຫັນໃຈທັງສອງທາງນະ ເວົ້າຖືກຄໍຂໍກິນກໍບໍ່ໃຫ້ພີ່ນ້ອງ ເວົ້າບໍ່ຖືກຄໍຂໍຊື້ກໍບໍ່ຂາຍນະ ອັນນີ້ເພິ່ນກໍຄືຊິບໍ່ຂີ້ຖີ່ດອກ ໂອ້ຍ ວ່າມາເຮັດໜ້າຍອງໜ້າຫຍຸ້ງ ສົງໄສຊິຫ່ວງຢູ່ນີ້ ອົງດຽວ ມັນງາມພີ່ນ້ອງ ຢາກໄດ້ແຕ່ດົນດວງເສດຖີນີ້ ອັນນີ້ຂ້າພະເຈົ້າເບິ່ງນີ້ ມັນເປັນລຸ້ນສາມເດີ ມັນບໍ່ແມ່ນລຸ້ນໜຶ່ງ ແຕ່ເປັນລຸ້ນສາມຫັ້ນນະ ລຸ້ນສາມກະຢ່າເນາະພີ່ນ້ອງເນາະ ເຮົາສັດທາເຮົາມັກເນາະ ຫຼວງປູ່ໝູນ ຫຼວງປູ່ໝູນນີ້ເປັນພະສາຍສົມເດັດລຸນນະພີ່ນ້ອງ ເພາະວ່າແຕ່ລະລຸ້ນ ແຕ່ລະລຸ້ນ ທັງລູກສິດ ທັງອາຈານ ຖ້າເພິ່ນໄດ້ເຮັດງານປຸກເສກນີ້ ໂອ້ ບໍ່ທຳມະດາເນາະ ພະດີພິທີໃຫຍ່ ເຮັດຖືກວາລະ ຖືກເວລາເນາະ ທັງຊົ່ວໂມງ ທັງເວລານາທີອີກ ການຈັດແຈງແປງວາດ ມື້ນີ້ກະພູມໃຈແລ້ວ ໄດ້ສ່ຳນີ້ ພູມໃຈແລ້ວເນາະ ເພາະວ່າພະໄທທີ່ຂ້າພະເຈົ້າມັກນີ້ ມັນກໍມີຫຼາຍພີ່ນ້ອງ ມີຫຼາຍຜູ້ຫຼາຍໂຮມຫຼາຍອົງເນາະ ທີ່ຂາດບໍ່ໄດ້ ເຫັນບໍ່? ງາມ ງາມ ຄັກໆ. ເອົາດົນໆແດ່ກໍໄດ້.